ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຕ້ອງຂໍອະນຸຍາດຂໍອະໄພຫຼາຍໆທ່ານຜູ້ຊົມ ເພາະວ່າມື້ນີ້ອາກາດຢາກໜາວໆໜ້ອຍໜຶ່ງ ຫຼືວ່າຮູ້ສຶກໜາວໆໜ້ອຍໜຶ່ງ, ເພາະສະນັ້ນຕ້ອງໃສ່ເສື້ອແຂນຍາວໜ້ອຍໜຶ່ງທ່ານຜູ້ຊົມ. ແລະ ຂ້າພະເຈົ້າຢາກຈະເລົ່າກ່ຽວກັບສະຖານະການທີ່ມັນກ່ຽວຂ້ອງລະຫວ່າງອາເມລິກາ, ອີຣານ, ອິດສະຣາເອວ ແລະ ເກົາຫຼີເໜືອ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ, ໂດຍສະເພາະແມ່ນມື້ນີ້ກຳລັງມີປະເດັນຮ້ອນເດັດເຜັດມັນລະຫວ່າງສະຫະລັດອາເມລິກາກັບເກົາຫຼີເໜືອ ແລະ ກໍອີຣານທ່ານຜູ້ຊົມ. ເຊິ່ງມາຮອດຕອນນີ້ຖືວ່າເກົາຫຼີເໜືອນັ້ນບໍ່ເກງກົວອິດທິພົນ ຫຼືວ່າເກງກົວລາສີຂອງສະຫະລັດອາເມລິກາແມ້ແຕ່ໜ້ອຍດຽວທ່ານຜູ້ຊົມ. ເຊິ່ງທ່ານ ຄິມ ຈອງອຶນ ຜູ້ນຳສູງສຸດຂອງເກົາຫຼີເໜືອນັ້ນ ກໍໄດ້ອອກມາປະກາດທ້າຊົນແບບບໍ່ເກງກົວລັດສະໝີ ຫຼືວ່າເກງກົວລາສີຂອງອາເມລິກາແມ້ແຕ່ໜ້ອຍດຽວທ່ານຜູ້ຊົມ. ເວົ້າໄດ້ວ່າມື້ນີ້ນາທີນີ້ເກົາຫຼີເໜືອນັ້ນທ້າຊົນ ຫຼືວ່າທ້າຕີທ້າຕ່ອຍກັບອາເມລິກາແບບບໍ່ເກງກົວໜ້າອິດໜ້າພົມໃດໆທັງສິ້ນທ່ານຜູ້ຊົມ. ເກົາຫຼີເໜືອນັ້ນປະກາດວ່າຕົນເອງນັ້ນສາມາດຍິງອາວຸດໄຮເປີໂຊນິກທີ່ຕົນເອງມີໄວ້ໃນຄອບຄອງນັ້ນ ໄປຮອດກຸງວໍຊິງຕັນ ດີຊີ ເຊິ່ງເປັນເມືອງຫຼວງຂອງສະຫະລັດອາເມລິການັ້ນ ໄດ້ພາຍໃນ 15 ນາທີທ່ານຜູ້ຊົມ. ແລະ ຄຳຂູ່ດັ່ງກ່າວນີ້ກໍບໍ່ໄດ້ເໜືອຄວາມຄາດໝາຍຂອງນານາຊາດ ຫຼືວ່າຂອງທ່ານຜູ້ຊົມແຕ່ຢ່າງໃດທ່ານຜູ້ຊົມ. ເພາະເກົາຫຼີເໜືອນັ້ນມີທັງອາວຸດໄຮເປີໂຊນິກ ແລະ ກໍມີທັງອາວຸດນິວເຄລຍໄວ້ໃນຄອບຄອງ. ສ່ວນວ່າອາວຸດໄຮເປີໂຊນິກຂອງເກົາຫຼີເໜືອນັ້ນ ກໍມີໄລຍະຍິງໄກສູງເຖິງ 20,000 ກິໂລແມັດ ແລະ ມີຄວາມໄວເຖິງ 20 ມັກທ່ານຜູ້ຊົມ. ຖ້າຫາກວ່າເກົາຫຼີເໜືອນັ້ນເຮັດຈິງຕາມທີ່ໄດ້ຂົ່ມຂູ່ອາເມລິກາໄປນັ້ນ, ງານນີ້ບອກໄດ້ເລີຍວ່າອາເມລິການັ້ນມີຮ້ອນໆໜາວໆຢ່າງແນ່ນອນທ່ານຜູ້ຊົມ, ເພາະແຜ່ນດິນໃຫຍ່ຂອງອາເມລິກາທຸກຈຸດນັ້ນແມ່ນຢູ່ໃນລັດສະໝີການໂຈມຕີຂອງອາວຸດໄຮເປີໂຊນິກເກົາຫຼີເໜືອທັງນັ້ນ ແລະ ມັນກໍມີຄວາມເປັນໄປໄດ້ສູງທີ່ເກົາຫຼີເໜືອນັ້ນຈະຍິງຖະຫຼົ່ມກຸງວໍຊິງຕັນ ດີຊີ ຂອງສະຫະລັດອາເມລິກາ. ເພາະຢ່າລືມວ່າໃນອະດີດທີ່ຜ່ານມານັ້ນ, ໃນສະໄໝທີ່ໂດນັລ ທຣຳ ດຳລົງຕຳແໜ່ງປະທານາທິບໍດີຂອງສະຫະລັດອາເມລິກາສະໄໝທີໜຶ່ງນັ້ນ, ໂດນັລ ທຣຳ ກໍໄດ້ທ້າຕີທ້າຕ່ອຍກັບເກົາຫຼີເໜືອ. ໃນຕອນນັ້ນ, ໂດນັລ ທຣຳ ໄດ້ສົ່ງກອງເຮືອ ແລະ ອາວຸດຍຸດໂທປະກອນປະເພດຕ່າງໆ ໄປຢູ່ທີ່ຄາບສະໝຸດເກົາຫຼີ. ໃນເວລານັ້ນເກົາຫຼີເໜືອເອງກໍບໍ່ໄດ້ຢ້ານກົວ ຫຼືວ່າເກງກົວສະຫະລັດອາເມລິກາແຕ່ຢ່າງໃດທ່ານຜູ້ຊົມ. ເກົາຫຼີເໜືອໄດ້ຂົນຈະຫຼວດຫຼາຍລຳກ້ອງອອກມາລຽງລາຍກັນຢູ່ຕາມຊາຍຫາດ ເພື່ອກຽມຕ້ອນຮັບກອງເຮືອຂອງສະຫະລັດອາເມລິກາ ແລະ ຕໍ່ມາເກົາຫຼີເໜືອເອງກໍໄດ້ຍິງຈະຫຼວດຫຼາຍລຳກ້ອງນັ້ນໂຊຕໍ່ໜ້າກອງເຮືອຂອງສະຫະລັດອາເມລິກາ. ເຮັດໃຫ້ໃນຕອນນັ້ນ ປະທານາທິບໍດີໂດນັລ ທຣຳ ຈຳເປັນຕ້ອງສັ່ງກອງເຮືອຂອງຕົນເອງນັ້ນຖອຍໜີແບບບໍ່ເຫັນຝຸ່ນກັນເລີຍທີດຽວທ່ານຜູ້ຊົມ, ເພາະບໍ່ກ້າລອງດີ ຫຼືວ່າບໍ່ກ້າຕໍ່ກອນກັບເກົາຫຼີເໜືອນັ້ນເອງທ່ານຜູ້ຊົມ. ອີກດ້ານໜຶ່ງ ສະຫະລັດອາເມລິກາເອງກໍຖືກເກົາຫຼີໃຕ້ ແລະ ຍີ່ປຸ່ນນັ້ນກົດດັນໃຫ້ຖອນທັບອອກຈາກຄາບສະໝຸດເກົາຫຼີ ເພາະວ່າອາດຈະສົ່ງຜົນກະທົບຕໍ່ເກົາຫຼີໃຕ້ ແລະ ກໍຕໍ່ຍີ່ປຸ່ນກໍເປັນໄປໄດ້ ຖ້າຫາກວ່າສະຫະລັດອາເມລິການັ້ນເປີດສາກບຸກໂຈມຕີເກົາຫຼີເໜືອໃນເວລານັ້ນທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳ ໃນເວລານັ້ນຍົກກອງເຮືອໜີແບບບໍ່ເຫັນຝຸ່ນ ເພື່ອໜີຈາກໄລຍະການໂຈມຕີຂອງປະເທດເກົາຫຼີເໜືອນັ້ນເອງທ່ານຜູ້ຊົມ. ແລະ ມາໃນຕອນນີ້ອາເມລິກາກໍຍັງເກາະຜິດກັບເກົາຫຼີເໜືອຢູ່ດີທ່ານຜູ້ຊົມ, ແຕ່ມາຮອດເວລານີ້ເກົາຫຼີເໜືອບໍ່ຢ້ານສະຫະລັດອາເມລິກາອີກຕໍ່ໄປແລ້ວ. ເກົາຫຼີເໜືອໄດ້ເປີດໜ້າຊົກ ແລະ ທ້າທາຍອາເມລິກາແບບເຕັມຕົວແລ້ວທ່ານຜູ້ຊົມ. ຖືວ່າບໍ່ມີໃຜເກງກົວລັດສະໝີ ແລະ ກໍບໍ່ມີໃຜເກງກົວອິດທິພົນສະຫະລັດອາເມລິກາອີກຕໍ່ໄປແລ້ວ. ນອກຈາກນັ້ນ ເກົາຫຼີເໜືອເອງກໍຍັງໄດ້ປະກາດວ່າຈະສົ່ງມອບອາວຸດໄຮເປີໂຊນິກໃຫ້ກັບອີຣານ ຖ້າຫາກວ່າອີຣານນັ້ນສະເໜີ ຫຼືວ່າຮ້ອງຂໍຈາກເກົາຫຼີເໜືອ, ເກົາຫຼີເໜືອຈະສົ່ງອາວຸດດັ່ງກ່າວນັ້ນໃຫ້ກັບອີຣານທັນທີ. ພ້ອມກັນນັ້ນ ເກົາຫຼີເໜືອກໍຍັງບອກວ່າ ອາວຸດໄຮເປີໂຊນິກຂອງເກົາຫຼີເໜືອພຽງລູກດຽວເທົ່ານັ້ນ ກໍສາມາດລຶບປະເທດອິດສະຣາເອວ ຫຼືວ່າລັດເຖື່ອນອິດສະຣາເອວອອກຈາກແຜນທີ່ໂລກ ຢູ່ໃນພູມິພາກຕາເວັນອອກກາງໄດ້ເປັນທີ່ຮຽບຮ້ອຍ. ຢ່າງແນ່ນອນທ່ານຜູ້ຊົມ. ອັນນັ້ນຄືການອອກມາເຄື່ອນໄຫວ ຫຼືວ່າການອອກມາມີປະຕິກິລິຍາຂອງເກົາຫຼີເໜືອ ທີ່ມີຕໍ່ສະຖານະການຢູ່ໃນພູມິພາກຕາເວັນອອກກາງ ແລະກໍທີ່ມີຕໍ່ສະຫະລັດອາເມລິການັ້ນເອງທ່ານຜູ້ຊົມ. ເພາະເກົາຫຼີເໜືອມອງວ່າ ຈັ່ງໃດຈັ່ງໃດສະຫະລັດອາເມລິການັ້ນກໍເປັນສັດຕູໂຕສະກາດ ແລະອາເມລິກາເອງກໍບໍ່ຍອມລົດລະກົນອຸບາຍທີ່ຈະໂຄ່ນລົ້ມລະບອບການປົກຄອງຂອງເກົາຫຼີເໜືອລົງໃຫ້ໄດ້. ເພາະສະນັ້ນ ງານນີ້ເກົາຫຼີເໜືອຈະບໍ່ຕົກເປັນເບ້ຍລ້າງ ແລະກໍຈະບໍ່ຍອມຫຼົງກົນສະຫະລັດອາເມລິກາຢ່າງແນ່ນອນທ່ານຜູ້ຊົມ. ອີກດ້ານໜຶ່ງ ເກົາຫຼີເໜືອນັ້ນກໍເຫັນວ່າອີຣານນັ້ນເປັນພັນທະມິດທີ່ໃກ້ຊິດຂອງຕົນ, ເພາະສະນັ້ນຄວນຄ່າແກ່ການໃຫ້ການຊ່ວຍເຫຼືອກັບປະເທດອີຣານເປັນຢ່າງຍິ່ງ. ແຕ່ວ່າມາຮອດຕອນນີ້ ອີຣານນັ້ນຍັງບໍ່ທັນໄດ້ຮ້ອງຂໍຄວາມຊ່ວຍເຫຼືອຈາກພັນທະມິດຂອງຕົນຈາກປະເທດໃດໆທັງສິ້ນ, ບໍ່ວ່າຈະເປັນຈາກເກົາຫຼີເໜືອ, ຈາກປາກິສຖານ, ຈາກຈີນ ແລະ ຈາກຣັດເຊຍເປັນຕົ້ນ. ອີຣານຍັງບໍ່ໄດ້ສະແດງປະຕິກິລິຍາໃດໆທັງສິ້ນ ທີ່ຈະສະແດງໃຫ້ເຫັນເຖິງວ່າ ອີຣານນັ້ນຕ້ອງການຄວາມຊ່ວຍເຫຼືອຈາກບັນດາປະເທດເຫຼົ່ານີ້. ແຕ່ວ່າຂ້າພະເຈົ້າຄິດວ່າການທີ່ອີຣານນັ້ນຍັງບໍ່ທັນໄດ້ຮ້ອງຂໍຄວາມຊ່ວຍເຫຼືອຈາກບັນດາປະເທດພັນທະມິດອື່ນໆຂອງຕົນເອງ, ບໍ່ວ່າຈະເປັນຈາກປາກິສຖານ, ຈາກເກົາຫຼີເໜືອ, ຈາກຈີນ ແລະ ຈາກຣັດເຊຍນັ້ນ, ອີຣານຄົງປະເມີນແລ້ວວ່າຂີດຄວາມສາມາດຂອງຕົນເອງໃນເວລານີ້ນັ້ນ ແມ່ນຍັງສາມາດຮັບມືກັບສະຫະລັດອາເມລິກາ ແລະ ອິດສະຣາເອວໄດ້ຢູ່. ອີຣານຄົງຈະຍັງບອກວ່າ ພວກເຈົ້າທັງສີ່ປະເທດນັ້ນ ນັ່ງລໍຊົມຂ້າພະເຈົ້າລ້າງແຄ້ນ, ນັ່ງລໍຊົມຂ້າພະເຈົ້າສອນມວຍໃຫ້ກັບປະເທດສະຫະລັດອາເມລິກາ ແລະ ລັດເຖື່ອນອິດສະຣາເອວກ່ອນ. ຖ້າຫາກວ່າມື້ໃດທີ່ຂ້າພະເຈົ້ານັ້ນບໍ່ສາມາດຮັບມືກັບອາເມລິກາ ແລະ ອິດສະຣາເອວໄດ້ແລ້ວ, ມື້ນັ້ນຂ້າພະເຈົ້າຈະຮ້ອງຂໍຄວາມຊ່ວຍເຫຼືອຈາກປະເທດຂອງພວກທ່ານ. ອັນນັ້ນຂ້າພະເຈົ້າຄິດວ່າອີຣານໜ້າຈະຄິດແນວນັ້ນ. ເພາະສະນັ້ນ ມາຮອດເວລານີ້ ອີຣານຈຶ່ງຍັງບໍ່ທັນໄດ້ຮ້ອງຂໍຄວາມຊ່ວຍເຫຼືອຈາກບັນດາປະເທດເຫຼົ່ານີ້ຢູ່ທ່ານຜູ້ຊົມ. ແຕ່ຈັ່ງໃດກໍຢ່າທ່ານຜູ້ຊົມ, ຂ້າພະເຈົ້າເຊື່ອແນ່ວ່າ ຖ້າຫາກວ່າມື້ໃດມື້ໜຶ່ງທີ່ອີຣານບໍ່ສາມາດຮັບມືກັບອາເມລິກາ ແລະ ອິດສະຣາເອວໄດ້ແລ້ວ, ແນ່ນອນສີ່ປະເທດນີ້ຈະໂດດເຂົ້າໄປໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນອີຣານຢ່າງເຕັມທີ່ຢ່າງແນ່ນອນທ່ານຜູ້ຊົມ. ໂດຍສະເພາະແມ່ນເກົາຫຼີເໜືອ ແລະ ປະເທດຣັດເຊຍເປັນຕົ້ນທ່ານຜູ້ຊົມ. ອັນນັ້ນຄືການອອກມາເຄື່ອນໄຫວ ຫຼືວ່າການອອກມາຕອບໂຕ້ສະຫະລັດອາເມລິກາຂອງເກົາຫຼີເໜືອນັ້ນເອງທ່ານຜູ້ຊົມ. ສະບາຍດີ.